ນີ້ກໍພໍມັນດີແລ້ວ. ແບບວ່າງ່າຍໆນີ້ ແຫະອັນເຮືອນຫຼັງນີ້ໄປນີ້ເນາະ. ຈາກອັນນີ້ເນາະ ເນາະ ຕົວນີ້ເນາະ. ແມ່ນແຫຼະ ສຸດທາງເລີຍເນາະ. ແມ່ນ. ລັກສາດີເນາະ ເຮັດຂອບໄປເລີຍເນາະ. ອັນກ່ຽວມາເສົາດິນນີ້ບໍ່? ແມ່ນ. ແລ້ວກໍຮອດອັນມຸງອັນເຮືອນ ເອົາຜັງຫຼັກໄວ້. ໄນເວີນີ້ແມ່ນ ເວີເດີນີ້ ເວີນີ້ ແຄ່ນີ້ ປະມານນີ້ເນາະ. ກະຖືວ່າຫອມຢູ່ພີ່ນ້ອງເອີຍ ແຕ່ວ່າທຽບກັບພໍຢູ່ພໍຊົນພໍເຊົາກະໄດ້ເນາະ. ບໍ່ໃຫ້ມັນຫ່າງ ໃຫ້ມັນຕິດກັນເລີຍບໍ່ ຄືວ່າຫຍັງ ມັນຫ່າງ ບັດຍັງຊິຍ້າຍອີກນະ. ເພາະເຮືອນນີ້ຍິນປະຕູລາວວ່າຊິຍ້າຍພຸ້ນ ຊິຍ້າຍອີກ ໃໝ່ຢູ່ລາວວ່າ. ໂອເຄ ເຮືອນມັນດົນແລ້ວ ຕິດກັບ ເພາະວ່າເຮືອນໃກ້ກັນ ມັນຊິປັກຫຼັກໃສ່ກັນ. ເຮືອນມັນຍັງຊິມ້າງອອກ ມັນບໍ່ ອໍ ນິ່ງເບິ່ງຊື່ໆເນາະ ນິ່ງເຂດວ່າຊີ້ຈຸດມັນຊື່ໆຫັ້ນນະ ບໍ່ໄດ້ວ່າພັງດອກ. ແມ່ນ. ຢູ່ນຳກັນນີ້ແຫຼະ ເປັນແຜ່ນດິນດຽວກັນ. ບັດມີອີ່ຫຍັງຊັບຊ້ອນເຂົ້າມາໃກ້ຄຽງໄປຊີ້ ມັນໂດດ ໂອ້ ຢ້ານວ່າມັນບໍ່ຄ່ອຍເໝາະ ພີ່ນ້ອງ ຕາມອາຈານເບິ່ງນະ ເນາະ. ແມ່ນຢູ່ວ່າທີ່ນີ້ມັນຕິດທາງໃຫຍ່ເນາະ ງາມ ແຕ່ວ່າຢ້ານຊຸມເຈົ້າຫັ້ນແຫຼະ ຢ້ານອະນາຄົດໄປແລ້ວ ຢ້ານລູກເຕົ້າ ຕອນນີ້ມັນໂອເຄ ສະບາຍໃຈ ລູກເຕົ້າລູກເມຍຫັ້ນແຫຼະ. ໂດຍ ມັນຢາກ ຫຍັງເພິ່ນເອີ້ນວ່າຫຍັງເກາະ ຄັບທີ່ຢູ່ໄດ້ ຄັບໃຈຢູ່ຍາກເນາະ. ບາງເທື່ອນີ້ເພິ່ນອາດຈະບໍ່ພໍໃຈນີ້ນະ ເພາະວ່າທາງອາຈຽງນີ້ອາດຈະຮູ້ເນາະ. ໂດຍ ນີ້ກະ ເພາະວ່າເຫັນເພິ່ນປາກົດແລ້ວກີ້ນີ້ພີ່ນ້ອງ. ປາກົດການໜຶ່ງມາບັດຢ້ານເມຍລູກ ເທື່ອອະນາຄົດນີ້ລາວບໍ່ຢູ່ ຊິລູກເມຍຢູ່ຊີ້ເນາະ ມັນອັນຕະລາຍ. ທີ່ນີ້ຍອມຮັບວ່າງາມທີ່ນີ້ ຂ້ອຍໄປຢືນເບິ່ງກໍສຳຜັດໄດ້ເລີຍ ສຽວສັນຫຼັງຊ້ຳ. ແມ່ນບໍ່ນ້ອງຈຽງ? ແມ່ນ. ສົມມຸດເຈົ້າຊິສັກຂົ້ວສັກແຄ່ ເຮັດນັ້ນເຮັດນີ້ກໍຊິບໍ່ໄດ້ອີກເນາະ. ໂດຍ ພໍດີກໍທາງນັ້ນກໍຊິເວົ້າຊິວ່າເຈົ້າອີກນະ. ຢູ່ນີ້ມາເທົ່າໃດປີແລ້ວ ບໍ່ມີໃຜກັ້ນຮົ້ວກັ້ນແຄ່ ເຈົ້າມານຳຫຼັງໝູ່ ຫົວມາ ຄຸມເລີຍ ມາຂີດເສັ້ນຂີດແດນ ເອົາອີກແລ້ວພີ່ນ້ອງເອີຍເນາະ. ຊາວອາຈານສຳຜັດນີ້ວ່າ ໂອ້ ບໍ່ຄ່ອຍເໝາະປານໃດ ສຳລັບອັນຄອບຄົວສ້າງໃໝ່ຄືຊຸມເຈົ້າເນາະ. ໂອ້ ຖ້ານ້ອງເພິ່ນໄດ້ທີ່ທາງແຫ່ງນີ້ ໂອ້ຍ ພີ່ນ້ອງເອີຍ ເໝາະໄດ໋ນີ້ເນາະ. ຕິດຖະໜົນຫົນທາງຢ່າງໃຫຍ່ ພີ່ນ້ອງເອີຍເນາະ. ທາງເຂົ້າທາງອອກສະດວກສະບາຍ. ທາງບ່າວຈັນກະຍັງບໍ່ໄດ້ມາເບິ່ງຈັກເທື່ອເນາະ ເຫັນແຕ່ທາງເຂົາບ່າວຊຽງເພິ່ນບອກວ່ານີ້ແຫຼະວ່າຊັ້ນ ພີ່ນ້ອງເອີຍ. ທາງບ່າວຊຽງເພິ່ນຊີ້ມາບອກວ່າ ຈຸດທີ່ພວກເຮົາກຳລັງຊິທຳການຊື້ຂາຍເນາະ ໃຫ້ທາງນ້ອງອາເຈືອງ ພີ່ນ້ອງເອີຍເນາະ ກັບນ້ອງຮັງວ່າຊັ້ນຊະ. ກະເປັນຄລິບທີສອງທີສາມ ພີ່ນ້ອງເອີຍ ທີ່ບ່າວຈັນເຂົ້າມາຫາທາງນ້ອງໆເພິ່ນເນາະ ເພື່ອບໍ່ເປັນການເສຍເວລາ ເພື່ອບໍ່ເປັນການຍືດເຍື້ອ ພີ່ນ້ອງເອີຍເນາະ. ຢາກໃຫ້ນ້ອງເພິ່ນມີທີ່ມີທາງເປັນຂອງຕົວເອງໄວໆເນາະ. ທາງພວກເຮົາກະຊິໄດ້ນັດທາງເຈົ້າຂອງທີ່ດິນມາຊີ້ຈຸດກ່ອນມື້ນີ້ ພີ່ນ້ອງເອີຍ ແລ້ວກະນັດກັນຟັງເບິ່ງມື້ອື່ນເນາະ. ຊິໄດ້ທຳການນັດທາງນາຍບ້ານ ຫຼືວ່ານັດທາງ ເຖົ້າແກ່ໃນໂຮມແຫຼະພີ່ນ້ອງເອີຍເນາະ ຊິມາມອບໃບກຳມະສິດການຊື້ຂາຍວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ກະກ່ອນອື່ນເດີພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນສູ່ຜູ້ສູ່ຄົນເດີເນາະ ສະບາຍດີປ້າລຸງ FC ຜູ້ໃຫຍ່ໃຈດີທຸກທ່ານເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈັນອີກແລ້ວພີ່ນ້ອງເອີຍເນາະ. ເອົາ ພົບພໍ້ກັນມື້ນີ້ກະນີ້ແຫຼະພີ່ນ້ອງເອີຍ ມາເບິ່ງທີ່ທາງທີ່ພວກເຮົາກຳລັງຊິທຳການຊື້ຂາຍໃຫ້ວ່າຊັ້ນຊະ. ກະຖືວ່າເບິ່ງທຳເລແລ້ວກະ ໂອ້ ພີ່ນ້ອງເອີຍເນາະ ເໝາະຢູ່ ເພິ່ນວ່າໃນລາຄານີ້ 10 ລ້ານເດີພີ່ນ້ອງເອີຍ. ແຕ່ວ່າຖ້າວ່າຈັນຄິດເບິ່ງນະ ກະສົມມາພໍຄວນ ເພາະວ່າໜຶ່ງມາເປັນຕິດຖະໜົນໃຫຍ່ແດ່ ແລ້ວກະເປັນທີ່ສູງເນາະ ບໍ່ສຸ່ມສ່ຽງໃນການນ້ຳທ່ວງນ້ຳຖ້ວມອີກພີ່ນ້ອງເອີຍ ນີ້ເນາະ. ເອົາ ຊິໃຫ້ພີ່ໃຫ້ນ້ອງເບິ່ງຊົມນຳກັນ ໃຕ້ຕົ້ນໝາກກະທັນພີ່ນ້ອງເອີຍເນາະ ນີ້ ນີ້ ໂອ້ ເວົ້າງ່າຍໆນີ້ ຖ້າທຳການຊື້ຂາຍນີ້ ຊິໄດ້ມ້າງຈຸດນີ້ອອກນີ້ພີ່ນ້ອງເອີຍເນາະ. ຊິໄດ້ມ້າງຈຸດນີ້ອອກ ຈັກຮອດໃສແລ້ວພີ່ນ້ອງເອີຍ ບ່າວຈັນກໍຍັງບໍ່ທັນໄດ້ເຂົ້າມາເບິ່ງຈັກເທື່ອເນາະ ທາງທີ່ທາງແຫ່ງນີ້ວ່າຊັ້ນຊະ. ພີ້ ໂອ້ ຕົ້ນໝາກຫຍັງເນາະ ເພິ່ນພັນຢູ່ນີ້ພີ່ນ້ອງເອີຍ. ຕົ້ນປະດູ່ເດ້ນີ້ເນາະ. ນີ້ເດ້ ທາງເຈົ້າຂອງດິນເພິ່ນມາແລ້ວພີ່ນ້ອງເອີຍ. ໂອ້ ນີ້ຂຸມລະເບີດບໍ່ຊັ້ນນີ້ເນາະ. ຈະດຶງໄປຮອດປະມານເຮືອນນີ້ບໍ່ ເສົາເຮືອນນີ້ບໍ່? ແມ່ນ ໃນການນີ້ແຫຼະ. ສະບາຍດີ. ຫຼາຍ ເອົາ ຂໍອະນຸຍາດເດີ ເມຍບໍ່ໄດ້ມານຳເນາະ. ໂດຍ. ເອົາ ໃສກໍໄດ້ປະມານໃດ ນະ ດອກນີ້ຕົວນີ້ ປະຕູລາວເມົາ. ອັນນີ້ໃຫ້ອັນເຈົ້າຂອງດິນເພິ່ນບໍ່ນີ້? ເຈົ້າຂອງທາງລູກຊາຍ. ອໍ ລູກຊາຍ ຂຶ້ນຊຸດນຳຜູ້ນີ້ນະ. ໂອ້ ທາງປະຕູລາວຈັ່ງໃດລາວກໍຂາຍຢູ່ແລ້ວ. ນີ້ກໍພໍມັນດີແລ້ວ. ແບບວ່າງ່າຍໆນີ້ ແຫະອັນເຮືອນຫຼັງນີ້ໄປນີ້ເນາະ. ຈາກອັນນີ້ເນາະ ເນາະ ຕົວນີ້ເນາະ. ແມ່ນແຫຼະ ສຸດທາງເລີຍເນາະ. ແມ່ນ ຮັກສາດີເນາະ ເປັນຂອງເລີຍເນາະ. ອັນກ່ຽວມາເສົາດິນນີ້ບໍ່? ແມ່ນ. ແລ້ວກໍຮອດອັນມຸງອັນເຮືອນອັນນັ້ນບໍ່? ອັນວ່າທີ່ກໍ່ດິນບລັອກໄວ້ຫັ້ນບໍ່? ອັນນັ້ນກໍຂາຍໄດ້ຄືກັນບໍ່? ຫ້ອງນ້ຳລວມເລີຍບໍ່? ຫຼືວ່າ ຫ້ອງນ້ຳລະ ຫ້ອງນ້ຳແນວ ຫ້ອງນ້ຳ ຫ້ອງນ້ຳອ້າຍແກ້ວ ມັນເຮັດ ປະແກງອຳເລີ ທາງ ດອກແກງເຊື່ອ ເອົາແຄມ ເພາະວ່າມັນກໍຊິໄດ້ເຮັດຫ້ອງນ້ຳໃຫ້ນ້ອງເພິ່ນເລີຍ. ແມ່ນ. ລອງຄຸຍນັ້ນກໍເທົ່າກັບຄວາມເລີຍ ເປັນຫຍັງ ຖາມລາຄາ. ອັນນັ້ນມັນຫ້ອງນ້ຳຜູ້ນັ້ນ ຫ້ອງນ້ຳເພິ່ນນັ້ນ. ເຈົ້ານັ້ນບໍ່? ໂດຍ. ມັນກໍຊິເປັນຊິກແຊັກແບບໜຶ່ງແຫຼະບາດນີ້ເນາະ. ແມ່ນ ມັນຊິເປັນປາຍສ່ຽວໝໍ້ອັນຈາກຂອງຕົວນັ້ນ. ແລ້ວກໍເວົ້າແລ້ວກໍພາກທາງເບິ່ງນີ້ກໍໄດ້ ເຮັດໄດ້ ສັກຫຍັບມາພີ້ອີກບໍ່? ແມ່ນ ເຮັດໄດ້ ມັນຍາກ ຫ້ອງນ້ຳມັນຍາກ ຍາກ. ແມ່ນແຫຼະ. ອັນນີ້ມານີ້ ອັນນີ້ນີ້ຫຼັກໄຟຟ້າເດ້ນີ້ ລົງມາພີ້ເປັນທາງຫຼວງເດ້ນີ້. ແມ່ນແຫຼະ ອັນນັ້ນເພິ່ນບໍ່ໄດ້ຮອດພຸ້ນຢູ່ແລ້ວ. ບໍ່ຮອດ ປັດຈຸບັນນະ. ເພາະວ່າມັນເປັນທາງຫຼວງແລ້ວເດ້ ອັນນີ້ນະ ອະນາຄົດ ນີ້ແຫຼະ ນີ້ເສົາໄຟຟ້ານີ້ແຫຼະ. ເສົາໄຟຟ້ານີ້ ເຄື່ອງນີ້ຄືທາງຫຼວງ ອັນນີ້ເປັນຂອງລັດເບິດ. ເພາະວ່າຂອງລັດເບິດໄດ້ ມີແຕ່ວ່າເຮົາຈາກຫຼັກນີ້ຂຶ້ນມານີ້ໄດ້ແຕ່ຊ່ຳນີ້ ອັນນີ້ນະ ແຕ່ມັນກໍເປັນໜ້າຂອງເຮືອນລາວຄືເກົ່າຫັ້ນແຫຼະ ເວົ້າເຖິງອະນາຄົດຫັ້ນນະ. ແມ່ນ. ໂອ້ ເພິ່ນອັນນັ້ນມັນແບບຄາອັນນັ້ນນະ ຊິຍ້າຍນະ ເຮືອນນີ້. ເຮືອນນີ້ຊິຍ້າຍບໍ່? ເຮືອນນີ້ກໍຍ້າຍ ມ້າງອອກແລ້ວ ກໍເລີຍບໍ່ໃຫ້ນ້ອງເລີຍ. ມ້າງນີ້ ເພິ່ນຊິມ້າງອອກເນາະ. ມ້າງອອກ. ຢູ່ກັບກຸ່ມໂຈນ ເຂົາກໍໂຈນດີໆ. ຍັງຊິເປັນໄດ້ ເຮືອນເປື່ອຍອາຍະ ຕັດໃໝ່. ບະ ມາແລ້ວບໍ່ ໄປ ແນວນັ້ນໄປເບິ່ງ ນີ້ແຫຼະໄປເບິ່ງ. ສະຫຼຸບແລ້ວນີ້ ເຮົາຊິເອົາຂຶ້ນໄປພຸ້ນບໍ່ ຫຼືວ່າຈາກຫຼັກຂອງບໍ່ ຫຼືວ່າຊິໄປເຮັດຫຍັງ ງົງເດ້ ໄປແບບໃດ ທີ່ດິນນະ. ລອງມີສຽມບໍ່? ຍ່າງໄປເບິ່ງ ເອົາສຽມກໍໄດ້ນະນີ້ ວັດເອົາຜັງຫຼັກໄວ້. ແມ່ນເວຣນີ້ແມ່ນ ເວຣນີ້ ເວຣນີ້ ເອີ ນີ້ ປະມານນີ້ເນາະ. ກະຖືວ່າຫ້ອມຢູ່ພີ່ນ້ອງເອີຍ ແຕ່ວ່າທຽບກັບພໍຢູ່ພໍຊົນພໍເຊົາກະໄດ້ເນາະ. ບໍ່ໃຫ້ມັນຫ່າງ ໃຫ້ມັນຕິດກັນເລີຍບໍ່ ຄືວ່າຢ່າງ ມັນຫ່າງ ບັດຍັງຊິຍ້າຍອີກນະ. ເອີ ເຮືອນນີ້ຍິນປະຕູລາວວ່າຊິຍ້າຍພຸ້ນ. ເອີ ຊິຍ້າຍອີກ ໃໝ່ຢູ່ລາວວ່າ. ໂອເຄ ເຮືອນມັນດົນແລ້ວ ຊ່ຳຕິດກັບ ເພາະວ່າເຮືອນໃກ້ກັນ ມັນຊິປັກຫຼັກໃສ່ກັນ. ເຮືອນຍັງຊິມ້າງອອກ ມັນບໍ່ ອໍ ນິ່ງເບິ່ງຊື່ໆເນາະ ນິ່ງເຂດວ່າຊີ້ຈຸດມັນຊື່ໆຫັ້ນນະ ບໍ່ໄດ້ວ່າຝັງດອກ. ແມ່ນ ຢູ່ນຳກັນນີ້ແຫຼະ ເປັນແຜ່ນດິນດຽວກັນ. ເດີນບານ ມັນຍັງບໍ່ເດີນບານ. ບັດນີ້ມາມຸມນີ້ ບັດນີ້ຕັດໄປທາງໃດອ້າຍ? ຕັດໄປຂ້າງນ້ຳບໍ່ ຫຼືວ່າຊິເອົາໄປທາງ ຕັດຊື່ນີ້ເລີຍ. ໃຜມາເດ້ ໃຜຊິເບິ່ງແຍງ ບໍ່ແມ່ນເພິ່ນ ຕັດໄປນີ້ບໍ່? ແມ່ນ ຕັດນັ້ນເລີຍ ຕັດຊື່ເລີຍ ສະບາຍແທ້. ເອົາ ມັນຊິບໍ່ ເວລາຫ້ອງນ້ຳເພິ່ນ ມັນຊິບໍ່ອັນນັ້ນບໍ່? ຄົນບ້ານຕິດກັນ ຫ້ອງນ້ຳນີ້ ຫ້ອງນ້ຳມັນກໍຈະຈັກກັນ. ເວລາເພິ່ນຍ່າງອອກຍ່າງເຂົ້າເນາະ ໂຕນີ້ມັນກໍຍັງມີບັນຫາຢູ່ເດ້ ໂຕນີ້. ເອີ້ນວ່າໄມ້ແດງ ໄມ້ສະຫະລັດອາເມລິກາ. ເນຍ ຄືເຫັນເນຍຕາງນຳອັນ ຕາງນຳ ແລ້ວປະຕູກໍເມົາແລ້ວ ຂ້າກໍມັນເມົາ ເນາະ ກຳລັງເນາະ. ເອີ ແຕ່ກໍມັນກໍຄ້າຍໆແບບວ່າຢູ່ທີ່ກໍທີ່ຊອກຫຼີກຢູ່ພີ່ນ້ອງເອີຍເນາະ ມັນກໍນີ້ແຫຼະ ກະເວົ້າງ່າຍໆກໍປະມານ 5-6 ແມັດໜຶ່ງເນາະ ຄວາມກວ້າງເນາະ. ນີ້ແຫຼະ ນີ້ຈາກຫຼັກມາ 7 ແມັດຊະ ນີ້ 7 ແມັດ 8 ແມັດແລ້ວ ກໍເງິນນັ້ນສະບາຍ ເວົ້າປະຕູ ພໍເວົ້າກັບ ຍັງບໍ່ສຸດອີກເນາະ. ມັນເມົາເຫຼົ້ານີ້ນັ້ນແຫຼະ. ມັນເວົ້າເທັບໆ ບັດນີ້ ຈັກບໍ່ຢາ ມັນເມົາເຫຼົ້າ. ເອີ ອັນນັ້ນຄືເຮືອນເພິ່ນ ເຮືອນເພິ່ນ ເຮືອນຕູ້ເຈົ້າເພິ່ນ ເຈົ້າຂອງຫ້ອງນ້ຳນີ້. ບໍ່ຍາກດອກ ມາຢູ່ແບບນີ້ ຕິດເຮືອນມັນມ້າງ. ແຕ່ວ່າໄປຂໍກັນເຮັດຊື່ໆນະ ເພິ່ນເວົ້າງ່າຍໆ ກໍເປັນພີ່ນ້ອງດຽວກັນເບິດຫັ້ນແຫຼະ ແຕ່ກີ້ເນາະ. ພີ່ນ້ອງເພິ່ນກໍໄດ້ມາຂໍເຮັດຫ້ອງນ້ຳດິນຢູ່ນີ້. ແມ່ນ ອັນນີ້ບໍ່? ເອີ ຢ້ານຍາກພາຍພາກໜ້າເດ້ພີ່ນ້ອງ ເພາະວ່າມັນຢູ່ຈີມກັນແບບນີ້ເນາະ ຢ້ານຊິເຮັດຮົ້ວເຮັດແຄກໍຢ້ານຜິດກັນ. ຮົ້ວເຮັດຫຍັງ ມັນຊິບໍ່ຜິດບໍ່ຫຍັງກັນບໍ່ຊັ້ນ ເນາະ. ບໍ່ຜິດດອກ. ບໍ່ໄດ້ ໃຫ້ຂີ້ໝູໂລດ ຄັນມຶງຂ້າມປະຕູກູ ບໍ່ໃຫ້ຢຽບໄວ້ ໄປຕະນາງກັນໄອ້ ກໍໄດ້ຕາໂຣນ. ຄືບັນໄດເນາະ. ເອີ ກຳລັງກໍຫາເບິ່ງຫຼາຍໆບ່ອນນຳ. ໄມ່ໄປລີຄາໃນກິເປະກັນນຸຈອຕະນາງນາຣາຄືກະກະ ຢຽບແລ້ວບໍ່? ໄປແລ້ວເອົາເພື່ອເອົາວຽດຮູບ ເກເຕົາເລີຍເຈີ ຄື ນີ້ສະຮົງເຖິກະລຸງແກ້ວເມື່ອຍ ມັນເປັນທີ່ແບບ ແລ້ວເອົາຕະຕາງພວມປານໃດ ຄືໜຶ່ງເຂົາເອົາເຕົາດັງ ເພາະວ່າອັນນີ້ກໍຄຳວ່າຊິເຮັດກວມອີ່ຫຍັງກໍບໍ່ໄດ້ອີກເນາະ ເພາະວ່າຕ້ອງຈົ່ງທາງໃຫ້ໝູ່ອີກ. ປັບແລ້ວລຸງແກ້ວ ນະ ໃຫ້ເຈະກະແຕະໃນຄານາ ຄານາເປະບໍ່ກັນເກະ ມັນຄ້າຍໆແບບວ່າສ້ຽວເດີນຊື່ໆນະເນາະ ສ້ຽວໜຶ່ງ. ປ້າ ລອງປຶກສາເບິ່ງ ລອງເບິ່ງກ່ອນ ໃຫ້ອັນພໍ່ຕູ້ເພິ່ນຊ່ວງມົງຊ່ວງເມົາກ່ອນ. ເອີ ເພາະວ່າມັນກະ ເວົ້າບໍ່ໄດ້ນຳມັນນັ້ນກໍມັນ ທີ່ກໍຄັບແຄບແດ່ ເພາະວ່າ ເອີ ຍາກ ກັບທາງທ່ຽວນີ້ເນາະ. ແມ່ນ ຄັນເຮົາຊື້ນີ້ ເຮົາປິດນີ້ ຢ້ານວ່າມັນມີບັນຫາກັນ ເຈົ້າຊິທ່ຽວ ກັບອີກຢ່າງນີ້ກໍມັນກໍ ອັນນີ້ຈະຕິດ ນ້ອຍລົງເນາະ ຈາກນີ້ມາ ແມ່ນ ກໍບໍ່ໄດ້ ທາງເຮົາບໍ່ໄດ້ກວ້າງປານໃດເດ້. ມັນເມົາຫັ້ນ ພໍ່ມັນຍາກ ແລ້ວກໍພໍ່ເມົາຫັ້ນ. ມັນຈະເວົ້າໄດ້ກັບເພິ່ນຫັ້ນນະ. ເປັນໄດ້ກໍເວົ້າກັນນະ. ກະມີແຕ່ທາງອ້າຍກະບອກທາງທຸພໍ່ເພິ່ນເດີ ວ່າພວກເຮົາກະບໍ່ໄດ້ວ່າຊິຕົກລົງວ່າຊິເອົາເນາະ ມາເບິ່ງກ່ອນ ເບິ່ງທີ່ເບິ່ງທາງນີ້ແຫຼະ ມັນເໝາະສົມບໍ່ນະ ມັນຖືກຕ້ອງກັນບໍ່ນະ. ຢ້ານວ່າມັນມີບັນຫາກັນ. ເຮົາຕ້ອງເວົ້າເພື່ອອະນາຄົດເນາະ. ແມ່ນ. ເອົາຄົນມາຢູ່ນີ້ແຫຼະ ຄົນໃກ້ຄຽງກໍຕ້ອງຖືກຕ້ອງຕໍ່ກັນໄດ້ ແລ້ວກໍບ້ານກໍຊ່ວຍຫຍັງ ເລື່ອງປັນຍາໄດ້ດີໄດ້. ແມ່ນແຫຼະ ກໍຢາກໃຫ້ມັນເປັນກຳມະສິດຂອງລາວແບບຖາວອນ ເຮັດຫຍັງກໍນັ້ນແຫຼະ ເບິ່ງຄຳນຶງຫັ້ນແຫຼະເນາະ ຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ ເຮົາກໍຢາກໃຫ້ມັນຖືກມັນຕ້ອງຫັ້ນແຫຼະ. ຈັກໜ້ອຍຊິວ່າເຮັດບຸນໄດ້ບາບອີກໄວ. ເບິ່ງ ແລ້ວກໍຍ່າງຢູ່ໃນເປຊິຫ້ອງນ້ຳ. ບໍ່ ຄັນວ່ານີ້ຫ້ອງນ້ຳນີ້ ຄັນບໍ່ມີນີ້ໄຄຢູ່ເນາະ. ເອົາຫ້ອງນ້ຳຕັ້ງ ນັ້ນນະ ພໍ່ເມົາແລ້ວ ຈັກໄດ້ເຂົາເອົາ ຈັກຂໍ ຈັກໄດ້ ນັ້ນກໍມັນປຶກສາໃຫ້ມັນຊ່ວງເມົາ ມັນກໍກວມທັງຫ້ອງນ້ຳໄປເລີຍເນາະ ໃຫ້ມັນສະເໝີຮອດພຸ້ນໄປເລີຍກໍຄັກຢູ່. ປິດນີ້ວ່າຫ້ອງນ້ຳເຂົາເຈົ້ານີ້ຕ້ອງເຂົ້າອີກແລ້ວ ອັນນີ້ກໍຕ້ອງແວງຢູ່ ອັນນັ້ນກໍຊິຊົງຊິມີບັນຫານະ. ແກ້ວກະຕະຊິບໍ່ນະ ຄືແຕ່ກ່ອນແຕ່ກີ້ເນາະ ຢ້ານຊຸມນ້ອງເພິ່ນຢູ່ນີ້ແຫຼະ ມັນຊິຍາກນະ. ໄດ້ນີ້ແຫຼະເນາະ ເທື່ອມີບັນຫາ ແລ້ວກໍປະວີກໍຈະບາງໝູ່ນັ້ນ ໄປລັກກະແຕະຊິກີ້ ມັນຕະປານໃນຫ້ອງນ້ຳ. ຄືເພື່ອຊົງຢອນອັນນັ້ນເລີຍ ຊົງຢອນກະເຕະກະຊົງຢອນຕໍ່ເອັດເລີຍ ພ້ອມກັນຖ່າຍຫ້ອງນ້ຳ ພ້ອມກັນໄປຖ່າຍ ພ້ອມກັນໄປອາບນ້ຳ ເພິ່ນເວົ້ານະ ເສັດຕິດອັນນີ້ແນວນັ້ນ ລວມກັນນະ. ມັນເຮັດເພື່ອທາງປະຕູນີ້ແນ່. ແຕ່ຫ້ອງນ້ຳນີ້ມາປຸກໃສ່ນີ້ນະ ກໍໃຊ້ນຳກັນເນາະ. ໃຊ້ນຳກັນ ປະຕູນີ້ ແຕ່ວ່າອະນາຄົດບັດມາແບ່ງຂາຍ ມັນຢາກຕິດຫ້ອງນ້ຳ ມັນຊິຍາກເດ້ບາດ. ນັ້ນແຫຼະ ເຮົາກໍໃຈເຢັນກ່ອນເນາະ ລອງເບິ່ງ ລອງເບິ່ງ ລອງປຶກສາກັນເບິ່ງອີກ ໃຫ້ມັນຖືກມັນຕ້ອງກັນເບິ່ງ ຄຸຍລາຍລະອຽດກັນຄັກແນ່ກ່ອນເນາະອ້າຍເນາະ. ທາງ ໃຫ້ ພິຈາລະນາເບິ່ງອີກກ່ອນ. ພິຈາລະນາເບິ່ງນຳກັນ ຫຼາຍຄົນຈັ່ງວ່າເບິ່ງຊ່ອຍກັນ ຈັ່ງວ່າ ວ່າເຮົາຢູ່ມື້ສອງມື້ ເນາະ ຄັນພໍ່ບໍ່ໄດ້ເມົາ ໃຄແນ່ລາວເມົາ. ເປັນນຳຊຸດນຳຜູ້ໃຫຍ່ເພິ່ນນັ້ນແຫຼະເນາະ ຊຸດນຳຜູ້ຕູ້ນັ້ນແຫຼະ. ຢາກັບລຸງຄົນນັ້ນ ເພິ່ນຈັກໃຫ້ຈັກແນວໃດ ໄປຕິດຫ້ອງນ້ຳ ຄືໄປເຮັດຫ້ອງນ້ຳ ຢ້ານວ່າເພິ່ນນັ້ນເວົ້າວ່າພ້ອມກັນໃຊ້ພໍກໍມີ. ເພິ່ນຊ່ວງເລົ່າຈັກເພິ່ນເວົ້າ. ເນາະ ເອົາ ສະພີ່ນ້ອງເອີຍ ມີແຕ່ເຫັນທາງຊ່ອງຂອງບ່າວບຸນກໍຄືວ່າມີເພິ່ນຢາກຂາຍຢູ່ບໍ່ທາງພຸ້ນກະ? ແມ່ນ ທາງໂຮງຮຽນນະມີ ແຕ່ວ່າ ມັນກໍຊິບໍ່ແມ່ນລາຄານີ້ເນາະ. ແມ່ນ ຂອງບ່າວນ້ອຍເພິ່ນນັ້ນແຫຼະ. ຊິຂາຍ ແຕ່ບໍ່ວ່າຂາຍເທົ່າໃດ. ເນາະ ດຽວຈັ່ງຫາແນວທາງອີກເທື່ອໜຶ່ງ. ວ່າຕົວນີ້ກໍເຮົາ ນີ້ແຫຼະພີ່ນ້ອງເອີຍເນາະ. ດຽວຖ້າຈະລົມກັບຕູ້ພໍ່ເພິ່ນອີກເນາະ ໃຫ້ເພິ່ນນັ້ນກ່ອນພີ່ນ້ອງເອີຍ ໃຫ້ເພິ່ນຊ່ວງອີ່ຫຍັງຄັກແນ່ກ່ອນ ລົມກັນຈັ່ງວ່າກັນອີກນະອ້າຍເດີເນາະ. ຂອບໃຈຫຼາຍໆເດີເນາະ. ເຮືອນເຈົ້າຢູ່ໃສອ້າຍ? ອັນນີ້ບໍ່? ອັນນີ້ກໍເຮືອນພໍ່ຕູ້ຄືກັນເນາະ. ອັນນີ້ແມ່ນເຮືອນໂປ້ເຮືອນເຄົ້າອັນນີ້ບໍ່? ແມ່ນເຮືອນພໍ່ ເລີອອກຕ່າງແຕ່ພໍ່ນະ. ອໍ ອັນຜູ້ຊາຍອັນນີ້ນະ ນ້ອງເຈົ້າບໍ່? ອັນຜູ້ຢູ່ໃນເຮືອນ. ເອີ ນ້ອງ. ເອົາຊະເນາະ ມີແຕ່ວ່າເຮົາມາ ໂດຍ ເຮົາໄປລົມຄຸຍກັນຢູ່ ກັບນ້ອງເພິ່ນອີກ ໄປເບິ່ງ ໄປບອກລາຍລະອຽດກັບນ້ອງເພິ່ນເພີ່ມເຕີມອີກເນາະ. ດຽວຈັ່ງວ່າກັນ ໃຈເຢັນໆກ່ອນເທົ່ານັ້ນເນາະ. ໂດຍ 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 ເອົາ ມີແຕ່ວ່າຂອບໃຈຫຼາຍໆເດີ ຂອບໃຈໄດ້ເດີເນາະ ສະບາຍດີເນາະ. ໂດຍ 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 ເອົາ ດຽວເບິ່ງກ່ອນ ພິຈາລະນາເບິ່ງກ່ອນເນາະ ມັນເປັນຊິກແຊກໂພດເນາະ. ດຽວເຮົາໄປໂອ້ລົມ ແລ້ວກະພູດຄຸຍແຈ້ງພີ່ນ້ອງນຳກັນຢູ່ກະຕູບນ້ອຍນີ້ ໄປພຸ້ນແຫຼະ ລົງໄປເຮືອນລາວພຸ້ນແຫຼະພີ່ນ້ອງເນາະ ໄປ. ອ່ະເນາະ ຝາກ ໂອ້ ມາບາດນີ້ເພິ່ນມຸງ ໂອ້ ເອົາເຄື່ອງໜຶ່ງໜ່ອຍຕິ ໄດ້ເຄື່ອງໜຶ່ງແລ້ວອັນນີ້ເນາະ. ໂອ້ ໄປພຸ້ນລະ. ເອົາ ມາຮອດຢູ່ກະຕູບນ້ອຍລິມສະ ແລະ ເອົາໄວ້ຊົ່ວຄາວກ່ອນ ເພາະວ່າສາມໄດ້ທີ່ດິນໃໝ່. ໂດຍ ໃຫ້ລາວນອນຢູ່ນີ້ກ່ອນຫັ້ນແຫຼະ ເພາະວ່າຄືເຮົາເຫັນນຳກັນແລ້ວກະຮູ້ສຶກວ່າອາດຈະບໍ່ໂອເຄປານໃດບາດນີ້. ຊະ ບ່າວຈັນນີ້ເວົ້າຕົງໆເລີຍແຫຼະພີ່ນ້ອງ. ເອົາ ຂຶ້ນນັ່ງກ່ອນ ບ່າວຊຽງ ເອົາ. ມານັ່ງນຳກັນເວລາເຮົາ. ບຸນເບິ່ງ. ໂອ້ຍເນາະ ພີ່ນ້ອງເອີຍ ດຽວຊິຖາມເລື່ອງລາວ ແລ້ວກະທາງນ້ອງເພິ່ນນຳ ແລ້ວກະໃຫ້ນ້ອງເພິ່ນອະທິບາຍ ແລ້ວກະແຈ້ງພີ່ແຈ້ງນ້ອງນຳກັນເດີຫັ້ນແຫຼະ. ເຮົາ ເບິ່ງ ໂອ້ຍ ຂຶ້ນ ຄ່ອຍຂຶ້ນນີ້ຊິບໍ່ຫັກບໍ່ນີ້? ໄດ້ຢູ່ດອກເນາະ. ໄດ້ຢູ່. ເອົາ ໂອ້ ໂອ້ຍ ຫາຍຫຼັງເດ້ນີ້ພີ່ນ້ອງເອີຍ. ເອົາ ສະບາຍດີອີກຮອບໜຶ່ງເດີເນາະ. ທັກທາຍສະບາຍດີພີ່ນ້ອງອີກຮອບໜຶ່ງເນາະ. ເປັນຈັ່ງໃດເຮົາບາດນີ້? ກະ ເຫັນນຳກັນແຫຼະ. ໄດ້ໄປເບິ່ງແລ້ວເມື່ອກີ້ນີ້ເນາະ. ໂດຍ. ພາກັນຍ່າງເບິ່ງ ສຳຫຼວດເບິ່ງທີ່ທາງ ທີ່ຈະທຳການຊື້ຂາຍໃຫ້ນ້ອງເພິ່ນແຫຼະ. ອັນນີ້ເອົາຄວາມຄິດຂອງບ່າວຈັນກ່ອນເນາະ. ໂດຍ ໂດຍ. ມັນອັນນັ້ນພີ່ນ້ອງເອີຍ ຢາກບອກຕົງໆເລີຍຊະເນາະ ແບບວ່າມັນກະອັດຕະຄັດໂພດເນາະ ມັນສະລັອກແຊັກແລັກ ແລ້ວກະແບບວ່າມັນ ຢ້ານມັນມີບັນຫາໃນພາຍພາກໜ້ານະ. ເພາະວ່າໜຶ່ງມາກະຄືເຫັນນີ້ແຫຼະເນາະ ຂຶ້ນມາດີໆແລ້ວບັດມີຫ້ອງນ້ຳອີກເຈົ້າຂອງຜູ້ໜຶ່ງມາຢູ່ນຳອີກຫັ້ນນະ. ມັນເປັນທາງຜ່ານທ່ຽວໃນອີກ. ແລ້ວກໍເປັນທາງຕັດຜ່ານອີກ. ຄຳວ່າຊິເຮັດຮົ້ວເຮັດແຄຕັນເພິ່ນບັດ ຢ້ານເພິ່ນຜິດເພິ່ນວ່າກັນອີກເນາະ. ອັນນີ້ນະ ທາງນ້ອງວ່ານີ້ໄດ້ຊັ້ນເນາະ. ພີ່ນ້ອງເອີຍ ທາງສາມປະຈັນເບິ່ງນີ້ ມັນກະຢາກອັນນັ້ນຢູ່ ຢ້ານເປັນຫ່ວງຄວາມປອດໄພຂອງນ້ອງເພິ່ນເນາະ ໃນ ມັນບໍ່ແມ່ນຊິຢູ່ມື້ສອງມື້ເດ້ເນາະ. ເວົ້າເຖິງອະນາຄົດລູກເຕົ້າ ລະມື້ຊິຂະຫຍາຍພັນອອກໄປຫຼາຍ ບັດມີອີ່ຫຍັງຊັບຊ້ອນເຂົ້າມາໃກ້ຄຽງໄປຊີ້ ມັນໂດດ ໂອ້ ຢ້ານວ່າມັນບໍ່ຄ່ອຍເໝາະ ພີ່ນ້ອງ ຕາມປະຈັນເບິ່ງນະ ເນາະ. ແມ່ນຢູ່ວ່າທີ່ນີ້ມັນຕິດທາງໃຫຍ່ເນາະ ງາມ ແຕ່ວ່າຢ້ານຊຸມເຈົ້າຫັ້ນແຫຼະ ຢ້ານອະນາຄົດໄປແລ້ວ ຢ້ານລູກເຕົ້າ ຕອນນີ້ມັນໂອເຄ ສະບາຍໃຈ ລູກເຕົ້າລູກເມຍຫັ້ນນະ. ໂດຍ. ມັນຢາກ ຫຍັງເພິ່ນເອີ້ນວ່າຫຍັງເກາະ ຂັບທີ່ຢູ່ໄດ້ ຂັບໃຈຢູ່ຍາກເນາະ. ແຕ່ມື້ໜ້າມື້ນັ້ນມັນຂັບໃຈເດ້ ຊາວເບິ່ງໆຫັ້ນນະ. ກະເຮົາໄດ້ມາເຫັນຕົວຈິງນຳກັນ ທາງທີມງານນະ ເບິ່ງກະ ແລ້ວກະຕາມທີ່ເຫັນກະຊິນ້ຳສຽງດຽວກັນກັບ ບໍ່ຈັນນັ້ນແຫຼະ ທາງບໍ່ຊຽງນະ ພີ່ນ້ອງເນາະ ເພາະວ່າອັນຄົນໃກ້ເຮືອນຄຽງເນາະ ບາງເທື່ອນີ້ເພິ່ນອາດຈະບໍ່ພໍໃຈນີ້ນະ ເພາະວ່າທາງອາຈຽງນີ້ອາດຈະຮູ້ເນາະ. ໂດຍ. ນີ້ກະ ເພາະວ່າເຫັນເພິ່ນປາກົດແລ້ວກີ້ນີ້ ພີ່ນ້ອງ ປາກົດການໜຶ່ງມາບັດຢ້ານເມຍ ລູກ ເທື່ອອະນາຄົດນີ້ລາວບໍ່ຢູ່ ຊິລູກເມຍຢູ່ຊີ້ເນາະ ມັນອັນຕະລາຍ. ທີ່ນີ້ຍອມຮັບວ່າງາມທີ່ນີ້ ຂ້ອຍໄປຢືນເບິ່ງກໍສຳຜັດໄດ້ເລີຍ ສຽວສັນຫຼັງຊ້ຳ. ແມ່ນບໍ່ນ້ອງຈຽງ? ແມ່ນ. ສົມມຸດເຈົ້າຊິສັກຮົ້ວສັກແຄ ເຮັດນັ້ນເຮັດນີ້ກໍຊິບໍ່ໄດ້ອີກເນາະ. ໂດຍ. ພໍດີກໍທາງນັ້ນກໍຊິເວົ້າຊິວ່າເຈົ້າອີກນະ. ຢູ່ນີ້ມາເທົ່າໃດປີແລ້ວ ບໍ່ມີໃຜກັ້ນຮົ້ວກັ້ນແຄ ເຈົ້າມານຳຫຼັງໝູ່ ຫົວມາ ຄຸມເລີຍ ມາຂີດເສັ້ນຂີດແດນ ເອົາອີກແລ້ວພີ່ນ້ອງເອີຍເນາະ. ຊາວອາຈານສຳຜັດນີ້ວ່າ ໂອ້ ບໍ່ຄ່ອຍເໝາະປານໃດ ສຳລັບອັນຄອບຄົວສ້າງໃໝ່ຄືຊຸມເຈົ້າເນາະ. ເຈົ້າຊິໄປເວົ້າເພິ່ນກໍບໍ່ໄດ້ອີກ ບໍ່ໄດ້ເລີຍ ເຈົ້າໄປຢູ່ໃໝ່ເດ້. ແລະ ພໍມີອີກບໍ່ລະ ທາງອື່ນທາງໃດ ແບບວ່າຍາດຕິພີ່ນ້ອງເຈົ້າ ແບບທີ່ທາງທີ່ແບບວ່າມັນບໍ່ໄດ້ຢູ່ແບບຊອກຫຼີກແບບນີ້ຫັ້ນນະເນາະ. ອັນນີ້ແບບວ່າມັນຫຼາຍເຈົ້າ ອັນນີ້ອະນາຄົດເດ້ນີ້ ທີ່ເຮົາເບິ່ງຄືນີ້ ເລື່ອງອະນາຄົດພາຍພາກໜ້າ. ແລ້ວເພິ່ນອາດຈະບໍ່ຮອດພາກໜ້າຊ້ຳ ອາດຈະການສ້າງເພິ່ນອາດຈະປັກເລີຍກໍເປັນໄປໄດ້. ຕອນທີແລກກໍວ່າດີໃຈຢູ່ພີ່ນ້ອງເອີຍ ຖ້າໄດ້ພື້ນດິນພື້ນນີ້ໃຫ້ທາງນ້ອງເພິ່ນ ແຕ່ວ່າເຮົາໄປສຳຜັດເຫັນຕົວຈິງທີ່ນີ້ໂດດ ມັນຮູ້ສຶກໄດ້ບອກວ່າມີສັນຊາດຍານບອກວ່າ ໂອ້ຍ ບໍ່ໂອເຄແລ້ວນະພີ່ນ້ອງເອີຍ. ເປັນຈັ່ງໃດວ່າບໍ່ໂອເຄ ຢ້ານເພື່ອຄວາມປອດໄພ ເອົາເພື່ອຄວາມປອດໄພເດີ. ຕົວນີ້ນີ້ ທີນີ້ກໍຍັງຮ້ອງໃສ່ຢູ່ ທີນີ້ກໍໂວບໆໃສ່ລົດ ມັນບໍ່ແມ່ນແລ້ວເດ້ນີ້ເນາະລະ. ໂດຍ. ເພື່ອນຜິດກັນ ຢູ່ພັງແດນໃສ່ກັນໄດ້ຈັ່ງໃດ? ອ້າວເນາະ ລາວຍັງເວົ້າໃສ່ຢູ່ ທີນີ້ກໍ ຄື ຊິວ່າຈັ່ງໃດພີ່ນ້ອງເນາະ ຄົນມັນບໍ່ 100% ລະນະ. ມີແຕ່ທາງເຈົ້າຫັ້ນແຫຼະເນາະ ໂດຍ ໄປໂອ້ລົມກັບຕູ້ພໍ່ຕູ້ແມ່ເຈົ້າໃໝ່ ແລ້ວກໍບອກທາງພໍ່ຕູ້ເພິ່ນເນາະ ວ່າທາງພວກເຮົານີ້ຫາເບິ່ງໝ່ອງອື່ນຊະກ່ອນເນາະ. ໂດຍ ຫາເບິ່ງໝ່ອງທີ່ວ່າເໝາະກວ່ານີ້ກ່ອນເນາະ. ໂດຍ ຢ້ານວ່າຊິຕົກຊິລົງ ເພິ່ນວ່າຊິຊື້ຊິຫຍັງໃຫ້ ຢ້ານວ່າເພິ່ນ ແມ່ນ ເສຍໃຈເນາະ. ໂດຍ ມີແຕ່ວ່າມັນງາມຢູ່ດິນນະເນາະ ຄັກຢູ່ ແຕ່ວ່າມັນຢ້ານມັນມີບັນຫາຫັ້ນແຫຼະ. ມີແຕ່ວ່າຢາກໃຫ້ນ້ອງໂອ້ລົມນຳເພິ່ນຕື່ມເດີ. ຊາ ນ້ອງຄິດວ່າຈັ່ງໃດຊະ? ຈາກໃຈນ້ອງຄິດເບິ່ງ ນ້ອງ ທີ່ບ່ອນນີ້ນະ ຈັກແຫຼະ ຖ້າວ່າໄດ້ ນ້ອງສາມາດຢູ່ໄດ້ບໍ່? ກະວ່າຕົວເອງຊິຢູ່ໄດ້ຢູ່ບໍ່? ຄຳວ່າຢູ່ໝ່ອງນີ້ຫັ້ນນະ. ແມ່ນ. ກະວ່າຊົງຊິບໍ່ມີບັນຫາບໍ່? ຈັກແລ້ວດຽວນີ້. ດຽວນີ້ຮູ້ຢູ່ ເທື່ອໜ້າບໍ່ຮູ້ ເນາະ. ລາວເປັນຄົນແບບຈັກອີ່ຫຍັງ. ເອົາງ່າຍໆຊະ ອັນຕະລາຍຫັ້ນແຫຼະເນາະ. ອັນຕະລາຍ ໂດຍ ບຸກຄົນອັນຕະລາຍເນາະ. ບຸກຄົນອັນຕະລາຍຊະ. ຕອນທີແລກກໍວ່າໂອເຄຢູ່ໄດ໋ ພໍມາເຫັນຕົວຈິງມື້ນີ້ລະຂົນລຸກເລີຍກີ້ນີ້ ພີ່ນ້ອງ. ບອກວ່າສັນຍານີ້ວ່າບໍ່ໂອເຄແລ້ວ ກໍເລີຍວ່າພາກັນເລືອກຊ້າຍເລືອກຂວາກັບທີມງານ ກໍ ໂອ້ ເອົາເພື່ອຄວາມປອດໄພກ່ອນໄດ໋. ຄືເຮົາກໍຊິເຮັດວຽກຢ່າງຍາກອີກ. ແມ່ນ ຖ້າເຮົາຍ່າງອອກຍ່າງເຂົ້ານີ້ ມື້ຕໍ່ມື້ນີ້ ເຮົາກໍຮູ້ຢູ່ແລ້ວ ທີມງານເຮົາມັນຫຼາຍຄົນ ມື້ໃດຜູ້ໜຶ່ງນີ້ເພິ່ນອັນນັ້ນມານີ້ ຂັງມາຕິ. ບໍ່ແມ່ນຫຍັງແນ່ນອນເດ້ເນາະລະ. ໂດຍ. ກະອັນນີ້ກະມັນໜຶ່ງມາກະພວກເຮົາແບບບໍ່ຢາກເຮັດງານແບບລວກໆເນາະ. ແມ່ນ. ສົມມຸດວ່າເຮົາຊື້ໃຫ້ນ້ອງເພິ່ນກະໄດ້ເນາະ. ຊື້ແລ້ວມອບໃຫ້ນ້ອງເພິ່ນ ສ່ວນອະນາຄົດນ້ອງເພິ່ນຊິເປັນຈັ່ງໃດກໍຢ່ານະ. ແຕ່ວ່າອັນນີ້ເຮົາບັດມາເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ໃຈດີເພິ່ນເນາະ ເພິ່ນມອບໝາຍໃຫ້ເຮົາມາເຮັດຫັ້ນນະ ພີ່ນ້ອງເອີຍ. ແມ່ນ. ເຮົາກໍຢາກໄດ້ທີ່ທີ່ວ່າມັນໂອເຄເນາະ ມັນປອດໄພ ມັນງົດມັນງາມສຳລັບຄອບຄົວເຈົ້າຫັ້ນແຫຼະ. ໂດຍ. ເນາະ ກໍຄຳນຶງເຖິງອະນາຄົດຫັ້ນແຫຼະ ວ່າຊັ້ນຊະ. ອະນາຄົດລູກເຕົ້າເນາະ. ເມຍຫຍັງແຫຼະ ເພື່ອຄວາມປອດໄພ. ແຕ່ນີ້ເຮົາເບິ່ງແລ້ວ ໂອ້ ບໍ່ຢາກປານໃດ ພີ່ນ້ອງເອີຍ. ເອົາຕາມຕົງເລີຍແຫຼະເນາະ. ຫາໝ່ອງໃໝ່ເດີຫຳເດີ. ໂດຍ. ເນາະ ບໍ່ວ່າຊັ້ນວ່າຊີ້ໄດ໋ ຫາໝ່ອງອື່ນອີກ ຫາເບິ່ງໝ່ອງຫຼາຍບ່ອນ ມັນມີຢູ່ດອກເນາະ. ນີ້ໝ່ອງຂ້າງໂຮງຮຽນນະ ໄປເບິ່ງ ໄປເບິ່ງນຳກັນອີກເທື່ອໜຶ່ງ. ຍັງມີຢູ່ອີກບໍ່? ໂອ້ ເອົາຊະ ດຽວ ໄປເບິ່ງນຳກັນນະ. ກໍ ຢູ່ມຸມເທິງພຸ້ນກໍຄັກຢູ່ເດ້ເນາະ ມັນເຢັນ ແລ້ວກໍມັນບໍ່ມີ ໃກ້ເຮືອນນ້ອງເຂົາ ນ້ອງຫຍັງ ນ້ອງ ທີ່ໂຮງຮຽນບໍ່? ໂຮງຮຽນນະ ນ້ອງ ໂອ້ ນ້ອງຜູ້ຍິງຫັ້ນນະ. ນ້ອງທີ່ພວກເຮົາຊື້ອັນລົດຖີບໃຫ້ນະ. ໂອ້ ເອົາ ນັ້ນກໍຈັ່ງວ່າກັນຊະເນາະ. ໂດຍ. ພໍ່ຂອງບ່າວນ້ອຍເພິ່ນເດ້. ລອງເບິ່ງອີກ ລອງເບິ່ງອີກ. ສັກຫຍັງນະ ເພາະວ່າລາວຊິຂາຍ ລາວບໍ່ຂາຍເທົ່າໃດ. ແມ່ນແຫຼະ ຊະພີ່ນ້ອງ. ເຂົາໄປຖາມລາວເວັນນະ. ໂອ້ ເອົາຊະ ເອົາ ມີແຕ່ວ່າເຮົາຂໍເວົ້າຕົງໆເລີຍພີ່ນ້ອງ ຕອນແລກໆວ່າກຳລັງດີໃຈວ່າຊິໃຫ້ນ້ອງເພິ່ນໄດ້ທີ່ຜືນນີ້ແຫຼະ ມັນຕິດທາງ ແຕ່ວ່າພໍມາສຳຜັດມື້ນີ້ ໂດຍ. ຂົນລຸກເລີຍພີ່ນ້ອງເອີຍ. ແລ້ວກໍຢ້ານເພື່ອອະນາຄົດມັນບໍ່ດີຕໍ່ທາງນ້ອງໆເພິ່ນ ຍິ່ງກວ່າຜີ. ກໍເລີຍປຶກສາກັນ ກໍເລີຍວ່າຢາກຫາທີ່ທາງໃຫ້ໃໝ່ໆກ່ອນ ບັດນີ້ເພື່ອຄວາມປອດໄພ ວ່າມັນຄົນໃກ້ເຮືອນຄຽງຫັ້ນໃດ໋ ກີ້ນີ້ກະຍັງບໍ່ທັນໄດ້ເລີ່ມຊ້ຳ ກໍປັກມາໄດ້ນະພີ່ນ້ອງເອີຍ. ເອົາ ຈັ່ງໃດກະນີ້ແຫຼະ ປະມານສ່ຳນີ້ແຫຼະເຮົາເນາະ. ນັ້ນກະແຈ້ງນ້ອງໄວ້ສ່ຳນີ້. ມີແຕ່ວ່າເຈົ້າບອກເພີ່ມເຕີມທາງປະຕູເດີ ວ່າຊຸມທີມງານອ້າຍນີ້ຊິຫາເບິ່ງທີ່ໃໝ່ອີກທີໜຶ່ງ. ໂດຍ. ຢ້ານວ່າລາວຄອງຖ້າຫຍັງຫັ້ນນະ. ໂດຍ. ມັນຄັບແຄບຫັ້ນແຫຼະ ມັນຄັບແຄບຫຍັງແຫຼະ ຄືເວົ້າຫັ້ນແຫຼະພີ່ນ້ອງ. ເພາະຖ້າເບິ່ງນີ້ ຄອບຄົວເພິ່ນນີ້ເຂົ້າໃຈຢູ່ ເນາະ ສາເຫດຫຍັງທີ່ວ່າເຮົາອັນນີ້ນະ. ເພາະວ່າຄົນໝົດບ້ານນີ້ເຂົາເຂົ້າໃຈເບິດ. ມີແຕ່ລົມຕົງໆຫັ້ນແຫຼະເນາະ ອະທິບາຍໄວ້ວ່າສາເຫດທີ່ພວກອ້າຍຊື້ໃຫ້ບຸງນີ້ບໍ່ໄດ້ນະ ໃຫ້ປະຕູເພິ່ນຟັງ. ສາເຫດເພາະຫຍັງເນາະ. ສາເຫດເພາະຫຍັງເພິ່ນເຫັນຈັ່ງຊັ້ນຈັ່ງຊີ້ ແລ້ວກໍບອກເພິ່ນບອກລາວແຫຼະເດີນ້ອງເດີ. ໂດຍ. ໄປຊະເຮົາ ດຽວມີແຕ່ວ່າບຸກເບິ່ງທີ່ ທາງບໍ່ບຸນ ຖາມມາກ່ອນໜ້າເນາະ. ດຽວໄປຕິດຕາມເບິ່ງທີ່ພື້ນນັ້ນອີກເທື່ອໜຶ່ງ ໃຫ້ທາງນ້ອງໆເພິ່ນ ບາດນີ້ພີ່ນ້ອງ ທີ່ໂຕນີ້ເຮົາຂໍແຄນເຊິນລໍໄວ້ກ່ອນ ເພາະວ່າເພື່ອຄວາມປອດໄພເນາະ. ຂົນລຸກຢູ່ດອກໄດ໋ກີ້ນີ້ພີ່ນ້ອງ ສຽວສັນຫຼັງ ສຽວສັນຫຼັງເລີຍແບບ ໂອ້ ອີຫຍັງຄືມາເປັນແນວນີ້ນະ. ມັນແຕກຕ່າງກັນ ມື້ເຊົ້ານີ້ດີໃຈ ມາຕົກລອບແລງມານີ້ຂົນລຸກ. ຂໍຖອຍກ່ອນພີ່ນ້ອງເນາະ. ໂດຍ. ຂໍຖອຍໂຕນີ້ແຫຼະ ແຕ່ວ່າທາງຄອບຄົວທາງຊຸມເຈົ້ານະ ທາງທີມງານອ້າຍກໍຊິເຕັມທີ່ຄືເກົ່າ. ຫາໝ່ອງໃໝ່ເນາະ ຫາໝ່ອງໃໝ່ໃຫ້ ປອດໄພ ເພາະວ່າຢູ່ນີ້ບໍ່ແມ່ນມື້ສອງມື້ ເຮົາຢູ່ໄປຈົນ ໂອ້ຍ ລູກລຸ້ນເຕົ້າພຸ້ນແຫຼະເນາະ ສ້າງຄອບສ້າງຄົວ. ໂດຍ. ບໍ່ຢາກໃຫ້ມັນມີບັນຫາເນາະ ຄັນຊິເວົ້າ ໄປຊະເນາະ. ໂດຍ. ຕາມນັ້ນເລີຍ ຄຸຍກັບທາງພໍ່ຕູ້ ບອກເພິ່ນອີກເທື່ອໜຶ່ງເດີ. ໂດຍ. ໄປຊັ້ນເນາະ ເກັບເງິນເກັບຄຳໄວ້ນີ້ກ່ອນເນາະ. ເກັບເງິນ ຊ່ອຍເຈົ້າຄືເກົ່າຫັ້ນແຫຼະເນາະ. ເງິນສ່ວນນີ້ເພິ່ນມອບໝາຍມາໃຫ້ແລ້ວ ແຕ່ວ່າຢາກໃຫ້ໄດ້ທີ່ໄດ້ທາງທີ່ມັນດີໆ ມັນປອດໄພແຫຼະພີ່ນ້ອງເອີຍ. ໂດຍ. ເອົາ ສະບາຍດີທາງລຸງ ທາງບ່າວບຸນເພິ່ນທາງນັ້ນເນາະ. ມັນຍັງມີຜີອັນນີ້ໃຊ່ນະ. ສະບາຍດີເດີພີ່ນ້ອງເດີ. ອໍ ຫາເບິ່ງໃໝ່ກ່ອນ ມັນຄັບມັນແຄບຫັ້ນແຫຼະ ມັນຢ້ານມັນຜິດ ມັນຫຍັງກັນ ເພາະວ່າມັນ ເປັນທາງ ເປັນດິນຫຼາຍຄົນລວມກັນ. ດິນລວມກັນ. ເພາະວ່າເຮົາຊິໄປເຮັດຮົ້ວເຮັດແຄກໍຢ້ານວ່າມັນບໍ່ຖືກບໍ່ຕ້ອງກັນໃນພາຍພາກໜ້ານະ. ໂດຍ. ແຕ່ເຮົາເອີ່ຍແປັບດຽວກີ້ນີ້ກໍຍັງຂຶ້ນສຽງໄດ້ຫັ້ນນະ ກໍເລີຍບໍ່ເບິ່ງຄວາມປອດໄພກໍຍັງຊິເປັນໄດ້ເນາະ. ມັນ ໂອ້ ຮ້ານໃດນະ ອັນແມ່ນ ອັນເຮືອນຫຼັງໃດ? ນັ້ນແຫຼະ ເຮືອນໝ່ອງອັນຊິໄປຊື້ຫັ້ນແຫຼະ. ຊິຂ້າມເລີຍ ຂ້າມ ກົມກະທັນຫໍທັນເຈົ້ານີ້. ຜີບໍ່? ຄົນນີ້ແລ້ວ. ຄົນເນາະ ຄົນກໍຢູ່ຊິຈັບຜ້າໃສ່ກັນເນາະ. ຜີເປັນໂຕເນາະ. ບໍ່ໄດ້ເດ້. ບໍ່ໄດ້ບໍ່? ບໍ່ໄດ້ເດ້ ຂ້ອຍບໍ່ຈັບນຳເດີ ຂ້ອຍເດີ. ເຮົາເວົ້າເພື່ອຄວາມປອດໄພເນາະ ພີ່ນ້ອງເອີຍເນາະ ໃຫ້ແຈ້ງພີ່ແຈ້ງນ້ອງ ແຈ້ງ FC ເຮົາເພື່ອຄວາມປອດໄພ ອະນາຄົດຂ້າງໜ້າ ແລ້ວກໍຢ້ານວ່າມັນມີບັນຫາມາ ດຽວຊິວ່າ ຄືແບບວ່າທີ່ດິນນະ ເພິ່ນຈະຂາຍຢູ່ບໍ່ ຫຼືວ່າແນວໃດ ວ່າສຽງແບບວ່າຕົກລົງແລ້ວນະ ແບບວ່າ ດຽວຊິອະທິບາຍເດີ. ອະທິບາຍຂ້ອຍຟັງແດ່ ຂ້ອຍຍັງທັນໄດ້ຮູ້. ຄືດິນນະເພິ່ນຢາກຂາຍຢູ່ເນາະ ແຕ່ວ່າພໍເຮົາຍ່າງເບິ່ງສຳຫຼວດເບິ່ງຕົວຈິງແລ້ວ ມັນນັ້ນເປັນດິນແບບຊິກແຊັກ. ໂອ້ ແບບວ່າເຮົາຊິຝັງຮົ້ວຝັງແຄກໍບໍ່ໄດ້ ມັນແບບວ່າງ່າຍໆ ແບບສ່ວນໜຶ່ງຂອງເດີ່ນເພິ່ນຢາກແບ່ງໃຫ້ຊື່ໆນະ. ອໍ ແລ້ວກໍມັນເປັນທາງຜ່ານ ໝູ່ບ້ານ. ວ່າງ່າຍທາງເທິງ ທາງເທິງພຸ້ນກໍເຮົາຊິທົ່ວເພິ່ນບໍ່ຍອມເນາະ. ແມ່ນ. ເພິ່ນຊິທ່ຽວໃສ ເພິ່ນກໍຊິວ່າຊີ້ແຫຼະເນາະ. ແມ່ນຫັ້ນນະ. ແລ້ວກໍມັນຄືເວົ້າແຫຼະ ຄືນັ້ນແຫຼະ ພີ່ນ້ອງເອີຍ ເຫັນກັນນັ້ນແຫຼະ ເມື່ອກີ້ນີ້. ເຫັນແລ້ວບໍ່? ເຫັນແລ້ວເນາະ. ຕາຍແລ້ວກີ້ນີ້. ແບບວ່າ ຍັງບໍ່ມາ ບໍ່ທັນບໍ່ຖ້າກັນຈັກນີ້ເນາະ ເວົ້າວ່າຊິຖ້າກັນ. ເຮົາກໍນັດ 4 ໂມງເນາະ. ດີແລ້ວເຈົ້າບໍ່ໄປນະ. ໂອ້ ຂ້ອຍໄປຂ້ອຍບໍ່ຖ້າ. ຄັນເຈົ້າໄປນີ້ຂ້ອຍວ່າຢ້ານເນາະ. ບໍ່ ຂ້ອຍບໍ່ປານໃດດອກ ລຸງເອີມເນາະ. ໂອ້ ບໍ່ ດີແລ້ວ ດີແລ້ວ ດີ ດີ ດີ. ຂ້ອຍກໍບໍ່ປານໃດແລ້ວ ຊຸມມື້ນີ້ອາຍຸເລີ່ມຫຼາຍຂຶ້ນແລ້ວ. ແມ່ນບໍ່? ອາຍຸເລີ່ມຫຼາຍແລ້ວ. ບໍ່ ປະທະກັບ ຄືກັນ ປະທະກັບຍາຍເພັນເດ້. ໄປຍ່າງໜ້ອຍດຽວໜຶ່ງກີ້ນີ້ກໍໄປແລ້ວກໍມັນສຳຜັດໄດ້ ແລ້ວກໍແບບວ່າ ໂອ້ ວ່າ ກັບພໍ່ຕູ້ເພິ່ນ ປະກອບກັບພໍ່ຕູ້ເພິ່ນກໍລືມເມົາແດ່ ບໍ່ແມ່ນລາວ ລູກລາວ ພີ່ນ້ອງ. ເພາະຄັນເຖິງລາວຊິເມົາບໍ່ເມົາກໍ ແຕ່ວ່າເຮົາເຂົ້າໄປກີ້ນີ້ ເຮົາສຳຜັດນຳກັນສາມຄົນ ແລ້ວຮູ້ສຶກວ່າເປັນແບບດຽວກັນເບິດເລີຍນະ. ຮູ້ສຶກໄດ້ວ່າ ຕ້ອງຂໍແຄນເຊິນ ແລ້ວກໍຕ້ອງຄິດເບິ່ງເງິນ ຕ້ອງຫາທີ່ໃໝ່ແຫຼະ ເພາະວ່າ ພາກັນປົບອອກມາເກືອບບໍ່ທັນກີ້ນີ້. ຄັນວ່າເວົ້າເຖິງວ່າຄັນມັນເລີ່ມແລກ ຂ້ອຍເຫັນອັນວ່າມື້ເຊົ້ານີ້ພັນເຮັດປືນກ່ອນ ຍິງລູກດຽວຕາຍໂລດວ່າມື້ເຊົ້ານີ້. ນັ້ນແຫຼະ ຍັງວ່າໄດ້ເພື່ອຄວາມປອດໄພ. ແມ່ນແລ້ວ ຜູ້ນັ້ນບໍ່? ມີແຕ່ວ່າເຮົາສຳຜັດໄດ້ວ່າມັນບໍ່ໂອເຄ ກໍມີແຕ່ຫາໝ່ອງໃໝ່. ຕາມນັ້ນແຫຼະເນາະ. ພຸ້ນເດ້ ກໍທາງຫຼັງ ໜ້າໂຮງຮຽນຫັ້ນເດ້ ໃກ້ເຮືອນນ້ອງແຊນ້ອງຫຍັງຫັ້ນເດ້. ພຸ້ນແຫຼະ ຢູ່ພຸ້ນກໍຢູ່ບ້ານດຽວກັນຢູ່ ມັນກໍຊິເປັນຫຍັງ ຢູ່ໄດ້ຢູ່ດອກ. ເຮັດນີ້ໄດ້ຈັກເຮັດບັດ ລອງຖາມເບິ່ງບ່ອນໃໝ່. ໄປເລີຍບໍ່? ເນາະ. ຫາເບິ່ງໝ່ອງໃໝ່ອີກເນາະ. ໄປເລີຍນະ ມື້ໃນພຸ້ນແຫຼະ ຈັ່ງວ່າກັນ. ເນາະ ໝູ່ໄດ້ນະເນາະ. ມື້ໜ້າມື້ໃນ ມື້ໃນພຸ້ນແຫຼະ ມັນກໍຄ່ຳມືດແລ້ວ ເຈົ້າເພິ່ນກໍໄປໄຮ່ໄປນາໄປສວນ ເຮັດແນວຢູ່ແນວກິນແລ້ວເນາະ. ໄປຊະເນາະ ມີແຕ່ວ່າຢາກໃຫ້ທາງພີ່ນ້ອງ FC ເຮົາເຂົ້າມົກເຂົ້າໃຈນຳກັນພີ່ນ້ອງເນາະ. ເຂດນີ້ນີ້ເຮົາສາມຄົນໄປ ແລ້ວກໍສີ່ຄົນຫ້າຄົນນີ້ ຄວາມຮູ້ສຶກນີ້ແບບດຽວກັນເລີຍ. ເລີຍວ່າຂໍແຄນເຊິນກ່ອນ ແລ້ວກໍຈະເບິ່ງທີ່ໃຫ້ທາງນ້ອງເພິ່ນໃໝ່ ໝ່ອງທີ່ທາງບ່າວບຸນໄປເບິ່ງກ່ອນໜ້ານີ້ເນາະ. ບໍ່ເອົາເລີຍນະ ຕັດເລີຍ. ບໍ່ຕ້ອງວ່າຊິມາຍ້ອນມາອີກ ແລະມີແຕ່ບອກນ້ອງເພິ່ນແລ້ວ ບອກວ່າ ບໍ່ເອົາແລ້ວ ອັນນີ້ນະ ມີແຕ່ ຫາເບິ່ງທາງອື່ນເນາະ. ຫາຢູ່ໝ່ອງໂລ່ງໆ ແລ້ວກໍປູກຜັກປູກຫຍ້າກິນແບບໃນຄອບຄົວເຮົານີ້ມັນສະບາຍ ມັນບໍ່ຢາກໃຫ້ມັນຢູ່ທາງນະ ຕິດທາງດີຢູ່ ແຕ່ວ່າມັນບັດໄດ້ຢ່າງເສຍຢ່າງຫັ້ນນະ ເຮົາບໍ່ຢາກໃຫ້ມັນໄດ້ດີເບິດຊະພີ່ນ້ອງເອີຍ ເບິ່ງອະນາຄົດເດ້. ອ້ຍເນາະ ເອົາຊະເນາະ ມີແຕ່ວ່າຊິໄດ້ລ່ຳລາກ່ອນເດ້ຊະພີ່ນ້ອງ ເອົາສ່ຳນີ້ກ່ອນ ມີຫຍັງເພີ່ມເຕີມຈະມາແຈ້ງພີ່ແຈ້ງນ້ອງ ໂດຍ ນຳກັນອີກເນາະ ສຳລັບເຄສຂອງທາງອາຈຽງ ຕອນນີ້ຍອດນຳບໍ່ຊຽງນີ້ມີຢູ່ ອາຈຽງ ອາເຈືອງ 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 ຫັນເວົ້າມາແລ້ວກະດຽວ ເຈົ້ານີ້ ເຂົາມາຖາມຫາເນາະ ບໍ່ມີໃຜຮູ້ຈັກ ຖາມຫາອາຈຽງ ບໍ່ຮູ້ຫຍັງ ບໍ່ແມ່ນ ໃຈເຢັນ ບໍ່ ມີເລື່ອງໂລດ ຢ່າຟ້າວ ເຂົາຍອມຜິດກໍໄດ້ ພໍດີໄດ້ຂໍ້ມູນມາເພີ່ມເຕີມອີກໜ້ອຍໜຶ່ງ ເອີ້ນຊື່ທາງນ້ອງເພິ່ນນີ້ກໍຜິດ ພີ່ນ້ອງກໍແມ່ນ ທາງເມຍນີ້ກໍຜິດກໍແມ່ນ ເອົາໄປມາຊື່ທັງຜົວທັງເມຍນີ້ຜິດເບິດເລີຍ ສະຫຼຸບວ່າ ສະຫຼຸບນີ້ຄືທາງເມຍນີ້ຊື່ນ້ອງຮັງ ຮັງໄກ່ຮັງຫຍັງນີ້ບໍ່ ຮັງໄກ່ຮັງຕົ້ນຮັງນີ້ແຫຼະ ແມ່ນບໍ່ ຫ້າງເນາະ ບໍ່ແມ່ນຫ້າງ ນ້ອງຮັງ ນ້ອງຮັງ ໂດຍ ສະຫຼະອັງ ຮໍຮັງ ເພາະວ່າຄຳວ່າຫ້າງນີ້ ນ້ອງເພິ່ນເວົ້າອອກພາສານີ້ ລາວບອກວ່າຫ້າງ ເຮົາກໍເລີຍເຂົ້າໃຈວ່ານ້ອງລາວຊື່ຫ້າງ ລາວເວົ້າພາສາລາວບໍ່ຊັດເດ້ ເຮົາຟັງວ່າຫົວເນາະ ສະຫຼຸບແລ້ວກໍທາງຜູ້ເປັນເມຍນັ້ນຊື່ຮັງ ທາງນີ້ກໍຊື່ອາເຈືອງ ເນາະ ຮັງເຈືອງ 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 ເຈືອງຮັງ ເນາະ ເຈືອງວ່ານີ້ເນາະ ເຈືອງຮັງ ເນາະ ໂອ້ຍ ສົມມຸດວ່າຄັນເພິ່ນຈະຂາຍຢູ່ທາງໂຮງຮຽນພຸ້ນນະ ເຈົ້າຊິໄປຢູ່ຢູ່ບໍ່ນ້ອງ? ໄປຢູ່ບໍ່? ຢູ່ເນາະ ໂດຍ ເພາະວ່າຈັ່ງໃດມັນເປັນບ້ານເຈົ້າຢູ່ແລ້ວຫັ້ນນະ ຕ່າງຄົນຊຸມື້ນີ້ກໍຕ້ອງແຍກຍ້າຍສ້າງພື້ນຖານໃຜມັນຢູ່ແລ້ວເນາະ ໂດຍ ຂະໜາດວ່ານ້ອງຫຍັງ ນ້ອງມານ້ອງທາຍລາວຢູ່ພຸ້ນ ລາວກໍຍັງຍ້າຍມາຢູ່ພີ້ ແມ່ນ ມັນເຂົາເລີຍວ່າມັນຢູ່ແລ້ວມັນເປັນເຮືອນເປັນຊານ ຮັກແພງແບ່ງປັນກັນ ກໍຖືວ່າໂອເຄເລີຍນະ ພີ່ນ້ອງເອີຍ ມັນກໍເລືອກສະຖານທີ່ທີ່ວ່າ ຢູ່ໃສກໍໄດ້ ຄືບໍ່ຊຽງນີ້ຄືກັນໄດ໋ ຢາກໄປຢູ່ຕ່າງປະເທດພຸ້ນນີ້ ແຕ່ວ່າຢ້ານໄປບໍ່ໄດ້ ຢູ່ຂະເໝນບໍ່? ຢູ່ ໂອ້ຍ ເອົ້າ ຂະເໝນເຈົ້າວ່າບໍ່ແມ່ນຕ່າງປະເທດ ຈະບໍ່ ແມ່ນຢູ່ເນາະ ໄປຂະເໝນບໍ່ນະ? ໄປຢູ່ຕ່າງປະເທດ ກໍມັນຢູ່ໄດ້ຫັ້ນນະ ກໍເລືອກແນວດີໆ ເພື່ອເຮົາເລືອກທີ່ເຮົາໝ່ອງມັນສະດວກສະບາຍຫັ້ນແຫຼ້ວເນາະ ແລະມີແຕ່ ຕອນນີ້ກໍມີແຕ່ບອກໃຫ້ນ້ອງເພິ່ນນັ້ນ ໄປບອກທາງພໍ່ຕູ້ເນາະ ດ້ວຍຄວາມໃຫ້ເຂົ້າອົກເຂົ້າໃຈກັນ ແມ່ນ ທັງສອງຝັ່ງສອງຝ່າຍ ແມ່ນ ຈັກໜ່ອຍຊິວ່າ ອ້າວ ໃສວ່າຊິຊື້ ແຕ່ວ່າບໍ່ຊື້ຫັ້ນນະ ແລ້ວຊິເກີດຄວາມນ້ອຍໃຈກັນ ມີແຕ່ໃຫ້ເຈົ້າອະທິບາຍເດີ ເນາະ ບອກໃຫ້ເຫດຜົນນີ້ແຫຼະເນາະ ທີ່ວ່າເອົາໝ່ອງນີ້ບໍ່ໄດ້ ຈັ່ງຊັ້ນຈັ່ງຊີ້ ກໍບອກເພິ່ນໄປເດີ ເນາະ ໃຫ້ຖືກໃຫ້ຕ້ອງກັນ ຫາໝ່ອງໃໝ່ໃຫ້ເຈົ້າອີກເນາະ ຢາກໃຫ້ເຈົ້າໄດ້ດີແຫຼະຫຳເອີຍ ແມ່ນ ໂດຍ ເນາະ ຂ້ອຍມາບໍ່ທັນເຫດການຊ້ຳເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ແລ່ນລົງໄປຫາສາວມອນ ສາວມອນສອງເທື່ອບໍ່ຢູ່ ປັບຄວາມເຂົ້າໃຈນຳກັນພີ່ນ້ອງເນາະ ທາງ FC ເຮົາໃຈເຢັນພີ່ນ້ອງເນາະ ໄດ້ຢູ່ດອກເນາະ ໄດ້ຢູ່ດອກ ແຕ່ວ່າຊິໄດ້ຢູ່ໝ່ອງໃດແຄ່ນັ້ນແຫຼະພີ່ນ້ອງເອີຍ ແມ່ນ ບໍ່ໄດ້ນີ້ກໍຢູ່ນີ້ ທີ່ດິນໃຈເຢັນດີສຸດ ແມ່ນ ຄວາມປອດໄພແຫຼະເນາະ ແຕ່ລູກລາວນະ ເວົ້າງ່າຍວ່າລູກລາວບໍ່ຄ່ອຍພໍໃຈປານໃດຫັ້ນແຫຼະ ກັບອີ່ໃຫຍ່ມັນຜິດພີ່ນ້ອງເຂົາເຈົ້າຢູ່ທາງເທິງພຸ້ນແຫຼະ ຂ້ອຍວ່ານະ ແມ່ນ ມັນມີໝ່ອງທາງທ່ຽວໝ່ອງລົງໝ່ອງດຽວເດ້ ເຫັນເຂົາເຈົ້າຂີ່ລົດອອກ ເຂົ້າອອກຢູ່ຫັ້ນນະ ໄປຫັ້ນແຫຼະເນາະ ໂດຍ ໂດຍ ຈັ່ງວ່າກັນ ເອົາ ໂອເຄຊະນ້ອງເນາະ ຂໍຕົວລາກ່ອນເດີມື້ນີ້ເດີ ເອົາ ສະບາຍດີຫຳ ດີແມ່ ນ້ອງເຈືອງ ພີ່ນ້ອງເອີຍ ເຈືອງ ເນາະ ເອົາ ອາບນ້ຳອາບທ່າພີ່ນ້ອງ ເພິ່ນບອກວ່າຊິເຂົ້າມື້ນີ້ກັບມື້ອື່ນນີ້ນະ ເນາະ ກະໂອເຄພີ່ນ້ອງເອີຍ ກະໄດ້ເຫັນທີ່ເຫັນທາງ ແລະ ທາງບ່າວຈັນກະບອກໄດ້ເລີຍວ່າບໍ່ເໝາະເນາະ ເຖິງ FC ເພິ່ນຊິວ່າເໝາະ ບໍ່ເໝາະກະຢ່າ ພີ່ນ້ອງເອີຍ ບ່າວຈັນນີ້ບອກໄດ້ເລີຍວ່າ ໂອ້ຍເນາະ ມີບັນຫາແນ່ນອນໃນພາຍພາກໜ້າ ເພາະວ່າໜຶ່ງເນາະ ບ່າວຈັນຊິຍົກຂຶ້ນມາໃຫ້ເຫັນແບບຫຍໍ້ໆ ພີ່ນ້ອງເອີຍ ເປັນທີ່ທີ່ເພິ່ນແບ່ງສ່ຽວໜຶ່ງຂອງເດີ່ນເນາະ ແລະ ທີ່ນີ້ເຮົາຊິໄປປຸກໄປສ້າງເຮືອນຊານຢູ່ຫັ້ນ ຫຼືວ່າຊິສ້າງຮົ້ວສ້າງແຄຢູ່ຫັ້ນ ມັນກະສ້າງຍາກອີກ ທາງຊ້າຍກະຕິດຜູ້ນີ້ ທາງນັ້ນກະຕິດຜູ້ນີ້ ເວົ້າງ່າຍແບບວ່າເຮົາໄປສອດຢູ່ນຳເພິ່ນຊື່ໆຫັ້ນນະເນາະ ຊິເຮັດຫຍັງມັນກະເປັນອັນທີ່ເປັນຜິດໄປເບິດເດ້ພີ່ນ້ອງເອີຍເນາະ ທາງບ່າວຈັນຄິດວ່ານະເນາະ ແຕ່ທີ່ນີ້ກະເລີຍວ່າແຄນເຊິນກ່ອນພີ່ນ້ອງເອີຍ ທີ່ແຫ່ງນີ້ເນາະ ມີແຕ່ໃຫ້ທາງນ້ອງເພິ່ນໄປບອກທາງເຈົ້າຂອງດິນນັ້ນແຫຼະ ເພື່ອຄວາມບໍ່ໃຫ້ຜິດບໍ່ໃຫ້ວ່າກັນເນາະ ບໍ່ໃຫ້ນ້ອຍມົກນ້ອຍໃຈ ພີ່ນ້ອງເອີຍ ກໍບອກເຫດຜົນເນາະ ວ່າມັນອັກຄັກແຄບໂພດວ່າຊັ້ນຊະເນາະ ຊິໄປສອດໄປດີ້ໄປຊົນຢູ່ຫັ້ນ ມັນໂລດຄືຊົງຊິມີບັນຫາຫັ້ນນະ ພີ່ນ້ອງເອີຍ ກໍເລີຍຢາກໃຫ້ນ້ອງເພິ່ນໄດ້ທີ່ໄດ້ທາງ ໃຫ້ມັນເປັນໝ່ອງເປັນບ່ອນທີ່ໝັ້ນຄົງກວ່ານີ້ແດ່ວ່າຊັ້ນຊະເນາະ. ເອົ້າ ຈັ່ງໃດກໍເຂົ້າອົກເຂົ້າໃຈເດີພີ່ນ້ອງເດີເນາະ ດຽວຊິຕິດຕາມທີ່ທາງໃຫ້ນ້ອງເພິ່ນນີ້ແຫຼະເນາະ ຊິອະທິບາຍໃຫ້ທາງເຈົ້າຂອງປັດໄຈເພິ່ນເນາະ ເຂົ້າໃຈ ວ່າຊັ້ນຊະ ພີ່ນ້ອງເອີຍ. ກະຕິດຕາມເບິ່ງເນາະ. ກະສຳລັບຄລິບນີ້ ບ່າວຈັນຂໍໂຕສ່ຳນີ້ກ່ອນ ພີ່ນ້ອງເນາະ. ດຽວລຸ້ນກັນມື້ໜ້າເນາະ ຊິພະຍາຍາມຫາທີ່ທີ່ມັນດີ ແລະ ມັນເໝາະ ສາມາດປູກສ້າງ ລ້ຽງຊີບ ຢູ່ໝັ້ນຄົງ ເປັນກຳມະສິດຂອງລາວແບບຖາວອນວ່າແຫຼະ ວ່າຊັ້ນຊະເນາະ. ບໍ່ຜິດບໍ່ວ່າກັບຜູ້ໃດພຸ້ນແຫຼະ ພີ່ນ້ອງ ໃຫ້ນ້ອງເພິ່ນເນາະ. ກະເອົາ ໄປແລ້ວຊະ ພີ່ນ້ອງ ຄລິບນີ້ ສະບາຍດີ.